ກັບກະຊວງສາທາລະນະສຸກ ໄດ້ຈັດກອງປະຊຸມສະຫຼຸບຜົນງານການສຶກສາໃນສົກຮຽນ 2024-2025 ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມພາຍໃຕ້ການເປັນປະທານຂອງສາດສະດາຈານ ດຣ. ມາຍຟອງ ມາຍຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ເຂົ້າຮ່ວມໂດຍມີພະນັກງານຫຼັກແຫຼ່ງຈາກທາງອ້ອມຂ້າງກະຊວງສາທາລະນະສຸກ, ພະນັກງານອາວຸໂສບຳນານ ແລະ ແຂກຖືກເຊີນ. ດຣ. ນາງ ວານີລາ ອິນເທບພະວົງ ຫົວໜ້າຫ້ອງການບໍລິຫານ ມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ໄດ້ຜ່ານບົດລາຍງານສະຫຼຸບຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໃນສົກຮຽນ 2024-2025 ເຊິ່ງມີຜົນສຳເລັດຫຼາຍດ້ານ, ສະແດງອອກທາງດ້ານການຮຽນການສອນ ປະຕິບັດໄດ້ທັງໝົດ 40 ຫຼັກສູດ ໃນລະດັບອະນຸປະລິນຍາ, ປະລິນຍາຕີ, ລົງເລິກຂະແໜງປະລິນຍາໂທ, ຊ່ຽວຊານຂັ້ນ 1, ຊ່ຽວຊານຂັ້ນ 2, ລວມທັງນັກສຶກສາທັງໝົດແມ່ນ 3,480 ຄົນ, ຍິງ 2,219 ຄົນ. ໃນນີ້ລະດັບອະນຸປະລິນຍາ 296 ຄົນ, ຍິງ 223 ຄົນ. ມີນັກສຶກສາທີ່ໄດ້ສຳເລັດການສຶກສາທັງໝົດແມ່ນ 670 ຄົນ, ຍິງ 473 ຄົນ, ອະນຸປະລິນຍາ 76 ຄົນ, ຍິງ 66 ຄົນ, ລະດັບປະລິນຍາຕີ 458 ຄົນ, ຍິງ 312 ຄົນ, ປະລິນຍາໂທ 20 ຄົນ, ຍິງ 14 ຄົນ, ຊ່ຽວຊານ 119 ຄົນ, ຍິງ 81 ຄົນ. ພ້ອມດຽວກັນນີ້ກໍໄດ້ຄົ້ນຄວ້າວິທະຍາສາດ ເຊັ່ນ ວິທະຍາສາດການແພດ ໄດ້ມີການຕີພິມໃນປີ 2025 ຈຳນວນ 26 ບົດ ແລະ ພິມປຶ້ມຈຳນວນ 600 ຫົວ, ວິທະຍານິພົນ, ປຶ້ມຈົບຊັ້ນແພດຊ່ຽວຊານ ແລະ ບົດຈົບສັ້ນຂອງນັກສຶກສາ 142 ບົດ. ນອກຈາກນັ້ນກໍຍັງໄດ້ອະນຸມັດບົດໂຄງການຄົ້ນຄວ້າ 188 ຫົວບົດ ແລະ ອື່ນໆ. ຄຽງຄູ່ກັບການຈັດຕັ້ງການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ໃຫ້ການບໍລິການວິຊາການແກ່ສັງຄົມ, ມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ຍັງໄດ້ເຄື່ອນໄຫວກິດຈະກຳອື່ນໆ ເຊັ່ນ ການອອກແຮງງານລວມ, ການເຄື່ອນໄຫວກິລາສິລະປະ, ລະດົມທຶນຊ່ວຍເຫຼືອສັງຄົມ, ປຸກລະດົມການບໍລິຈາກເລືອດ ແລະ ການຈັດເວນຍາມປ້ອງກັນປາກົດການຫຍໍ້ທໍ້ຕ່າງໆ. ໃນພິທີກໍຍັງໄດ້ມີການມອບໃບຍ້ອງຍໍຂັ້ນກະຊວງສາທາລະນະສຸກ ໃຫ້ແກ່ຫົກຄະນະວິຊາ, ສອງຫ້ອງການວິຊາການ, ສະຖາບັນ ແລະ ພະນັກງານ ລວມມີປະເພດ 1 353 ຄົນ, ຍິງ 208 ຄົນ, ປະເພດ 2 ມີ 48 ຄົນ, ຍິງ 30 ຄົນ.